ໂດຍ ສາທຸເດີເນາະ ນີ້ແມ່ນຂະບວນແຫ່ພະໄຕປິດົກເນາະ ຈາກບ້ານນ້ຳຢາງຢູ່ເຮົາ. ກ່ອນອື່ນກໍຂໍຂອບໃຈມາທາງແອ່ງສົມ ແມ່ຊອຍ ພ້ອມດ້ວຍເຈົ້າສັດທາທີ່ຢູ່ອາເມລິກາຫັ້ນ ເພິ່ນໄດ້ຖວາຍພະໄຕປິດົກມາສູ່ວັດນ້ຳຢາງ ເມືອງທອງ ແຂວງບໍລິຄຳໄຊຢູ່ເຮົາເດີເນາະ. ຄົນເພິ່ນກໍຢາກຈັບຢາກບາຍພະໄຕປິດົກນີ້ ສາທຸ. ອ້າວ ເປັນບຸນເປັນກຸສົນນຳດຽວໝົດທຸກຜູ້ທຸກຄົນ. ອ້າວ ມື້ນີ້ຢູ່ຊຸ່ມກິນເຢັນຂະໜາດເລີຍມື້ນີ້ເນາະ ຢູ່ຊຸ່ມກິນເຢັນຂະໜາດເລີຍ. ພະໄຕປິດົກເນາະ ແຫ່ກໍວ່າຊິເປັນລະບຽບ ແຕ່ວ່າຄົນຢາກຈັບຢາກບາຍ ເພິ່ນກໍໄດ້ ເພິ່ນກໍຢາກໄດ້ ເພິ່ນກໍຢາກຈັບ. ເອົາ ແຕ່ສັດທາເພິ່ນຈັບທັນກໍໄດ້ຈັບທັນເດີ. ເອົາ ສາທຸ ສາທຸ. ນີ້ຖືວ່າແຫ່ພະໄຕປິດົກ ແລ້ວກໍແຫ່ກອງຜ້າປ່າ. ສາທຸ ສາທຸ. ໜ້ອຍເດ້ ເຫັນໜ້ອຍບໍ່? ໜ້ອຍອະ. ຂໍໜ້ອຍເດ້. ສ່ຽວ ເອົາປ້າຍຕົວນີ້ສ່ຽວ ປ້າຍຢູ່ໃສ? ເອົາໄປ ໂອ້ ເອົາໄປ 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 ແລ່ນໄປສ່ຽວ ເອົາ ຈັບ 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 ເອົາລົດ ເອົາມາເລີຍ ບໍ່ໃຊ່ ມັກແລ້ວສ່ຽວ ສ່ຽວ ມາແລ້ວ ມາແລ້ວ ມາເລີຍ ມາເລີຍສ່ຽວ ໄປເລີຍ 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 ໄປເລີຍ. ບໍ່ຮູ້ ກຽມຢູ່ພຸ້ນ ເພິ່ນວ່າແລ້ວ ມັນປຸບປັບໂພດ ບໍ່ເຂົ້າແຜນເລີຍ. ສາທຸ ສາທຸເດີເນາະ. ຂໍອະນຸໂມທະນາ ໄປເດີ ອ້າວ ສາທຸ ສາທຸເດີເນາະ. ມື້ນີ້ກໍດ່ວນໂພດເນາະ ຟ້າຝົນເດ້ ແຕ່ວ່າກໍໄດ້ບຸນໄດ້ກຸສົນໝົດທຸກຄົນແຫຼະມື້ນີ້. ເອົາຂຶ້ນມາ ມາ ຕ້ອງຄອມດີບໍ່? ສາທຸ ສາທຸ. ສາທຸ ສາທຸ. ຄຸນສິນຄຸນທຳ ອ້າວ ສາທຸບຸນ ສາທຸກຸສົນເດີພີ່ນ້ອງເນາະ. ສາທຸ ສາທຸເດີ. ອ້າວ ພິທີແຫ່ພະໄຕປິດົກເດີ ຂໍຂອບໃຈມາຈາກແອ່ງສົ້ມ ແມ່ຊອຍ ແລະ ພີ່ນ້ອງໝູ່ຄູ່ໝົດທຸກຄົນທີ່ຢູ່ອາເມລິກາ ເພິ່ນໄດ້ມີສັດທາ ມື້ນີ້ກໍມາແຫ່ພ້ອມນີ້ເລີຍເນາະ. ວ່າຊິທຳເປັນແຖວຄັກແນ່ ແຕ່ວ່າ ໂອ້ ມາຮອດນີ້ເພິ່ນກໍຍາດດຽວ ພີ່ນ້ອງເອີຍ ເພິ່ນກໍຢາກເຮັດບຸນເນາະ. ເຈົ້າອັນຜູ້ອັນເພິ່ນເລີຍກໍຍາດດຽວໝົດແຕ່ລະຄົນ. ເອົາ ສາທຸ ສາທຸ. ສາທຸ ສາທຸເດີ. ຮະ ເອົາ ອັນນີ້ຕົ້ນພະໄຕປິດົກເດີ ໂດຍ ໂດຍ ແມ່ນເດີ ຕົ້ນພະໄຕປິດົກເດີ ນີ້ເດີ ຖ້າຍັງນ້ອຍຢູ່. ບໍ່ໄດ້ທຳລາຍຢູ່ໃສລະຫັ້ນນະ ບໍ່ມີທຳລາຍເຮີ້ຍ ບໍ່ເຫັນທຳນະ ບໍ່ເຫັນທຳບໍ່ ໄວ້ເຕີ ໄວ້ເຕີ ໄວ້ແມ່ເຕີ ມາແມ່ເຕີ. ໄວ້ ໄວ້ເລີຍ ໄປກອງຜ້າປ່າ ໄປ ໄປເຕີ ໃຫ້ກອງປ່າຄົນດຽວ ຈັບໄປເຕີ ຈັບເລີຍ ໄປຈັບໃຫ້ລູກນ້ອຍ ຈັບໄປເຕີ ປາກກໍໄປເຕີ ຂະໜົມມຶງນະ ນ້ອຍ ຜ້າປ່າສາມັກຄີເຮີ້ຍ ຜ້າປ່າສາມັກຄີ ໃຫ້ເພິ່ນຈັບເລີຍ ຜ້າປ່າສາມັກຄີ ເອົາແມ່ລູກ ເອົາແມ່ລູກ ເອົາແມ່ ໃຫ້ເພິ່ນຈັບຕົວນີ້ເຕີ ເຕີ ເພິ່ນຈັບຕົວນີ້ເຕີ ໃຫ້ເພິ່ນຈັບຕົວນີ້ ເຈົ້ານາຍເພິ່ນນະເຕີ ຕົວນີ້ເຕີ ຕົວນີ້ນະ ຕົວນີ້ເຕີ ຕົວນີ້ເຕີ ມັນຈັບຕົວນີ້ເຕີ ຜ້າປ່າສາມັກຄີ ສາທຸ ໂດຍ ໄດ້ແລ້ວນີ້ ງາມ ໂອເຄ ສາທຸ. ໄດ້ແລ້ວ ເດີ ສາທຸ ເອົາແມ່ນ ເອົາແມ່ນ ໄປ ຈັບລົງມາ ຈັບລົງມາ ຈັບເລີຍ ຈັບເລີຍນີ້ ມາຈັບເລີຍ ຈັບເລີຍ ຈັບເລີຍ ເຕີ ເຕີ ມາເຕີ ເຕີ ໃຫ້ເຂົາຈັບມາເຕີ ຮອບໜຶ່ງເຮົານະ ໄປເຖາະນະ ຕໍ່ເຮົານະ ລືມເວີຍ ໂອເຄ ໂອເຄ ໂອ້ຍ ງາມ ງາມເຮົານະ. ເຂົ້າທີ່ເຂົ້າທາງແລ້ວ ສາທຸ ສາທຸ ມາພີ້ລູກ ມາພີ້ລູກ ເອົາພີ້ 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 ສາທຸ ມາເລີຍ ມາເລີຍ ລຸຍ ປ່າສາມັກຄີ ສາທຸ ສາທຸ ເດີ ຊິຂຶ້ນວັດກ່ອນມື້ນີ້ ສາທຸ ສາທຸ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສິບ ໜຶ່ງ ສອງ ຂອບຄຸນຍາດໂຍມ ຫຼັງຈາກແຫ່ແລ້ວ ຂອບຄຸນຍາດໂຍມທີ່ມາທາງເດີ ວ່າທາງເປັນວ່າງຫຼາຍເນາະ ຂອບຄຸນຍາດໂຍມ ຜູ້ມີສັດທາ ມີຕົວມີຕານ ຫຼັງຈາກແຫ່ແລ້ວ ເອົາຂຶ້ນມາຂອງຜູ້ເດີກໍໄດ້ ຫຼືວ່າຢາກຈັບໄວ້ ກ່ອນເວລາຖວາຍກໍຍົກໄດ້ຄືກັນ. ແຕ່ວ່າຜູ້ເດີເດີ ວ່າຂຶ້ນມາຢູ່ເຮືອນອາຮາມ ມັນຊິສະດວກກວ່າ ແຕ່ວ່າກໍຍາດໂຍມ ຜູ້ແຫ່ຢູ່ເດີ ແຫ່ແລ້ວຂຶ້ນມາວາງຢູ່ທາງເທິງນີ້ ແລ້ວຂຶ້ນມາທາງເທິງປຶບ ສາທຸ ຈຸດພະໄຕປິດົກເອົາຂຶ້ນມາທາງເທິງເດີ ຜູ້ໃດໄດ້ຈັບເຖິງນີ້ ໄປເລີຍ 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 ຂຶ້ນລູກ ຂຶ້ນມາຕັ້ງໄວ້ ເຊັດກ່ອນລູກ ເຊັດກ່ອນລູກ ເຊັດກ່ອນເດີ ເຊັດກ່ອນລູກ ເຊັດກ່ອນ ໄປເລີຍ ເຊັດກ່ອນ ໄປມາພຸ້ນໜ້ອຍໜຶ່ງເດີ ພຸ້ນເລີຍ ສົ່ງເຂົ້າມາທາງນີ້ ຈຸດພະໄຕປິດົກເດີ ຂຶ້ນມາໄວ້ທາງໜ້ານີ້ ໂດຍ ໂດຍ ສາທຸ ສາທຸ ແລ້ວກໍຍາດໂຍມຂຶ້ນມາແລ້ວ ມາທາງຂວາເດີ ທາງຂວາກວ້າງ ມາທາງຂວາກວ້າງ ທາງຂວານີ້ ມານັ່ງ ມານັ່ງທາງຂວາເດີ ເພາະວ່າທາງຊ້າຍນີ້ມັນເປັນ ມັນບັງທາງນະ. ເອົາ ຍາດໂຍມຜູ້ມີສັດທາ ໃນວັດ ຂໍເຊີນຈະເລີນພອນເດີ ຖືວ່ານັ່ງເປັນອາຮານ ຈາກວັນນີ້ເນາະ ຈະມີ ຂອບໃຈເດີ ແມ່ຊອຍແອ່ງສົ້ມເນາະ ທີ່ໄດ້ໂມທະນາຊື້ພະໄຕປິດົກມາສູ່ວັດບຸນມີທອງຂອງເຮົາ ສາທຸ ສາທຸເດີ. ຖວາຍກອງຜ້າປ່າສາມັກຄີ ຖືວ່າຍາດໂຍມເຈົ້າພາບເຈົ້າສັດທາ ຖືວ່າໄດ້ກະກຽມເນາະ ຖືວ່າໄດ້ຮັບມືເນາະ ຫຼືວ່າຕົວຍາດໂຍມເດີ ຜູ້ທີ່ມີຊອງເນາະ ເປັນຊອງຜ້າປ່າທີ່ໄດ້ທາງພໍ່ແມ່ຄູອາຈານໄດ້ແຈກຢາຍໄປເນາະ ຜູ້ໃດ ໄດ້ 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 ສົ່ງຂຶ້ນມາເດີ ຄືວ່າສົ່ງມາກໍໄດ້ ທະນາຄານກໍໄດ້ ແຜ່ຂ່າວໃຫຍ່ສະຖານໄປເນາະ ບໍລິສັດກໍໄດ້ ເອົາມາແລ້ວກໍຄືວ່າເລື່ອງ ຫຼືວ່າເອົາຕົວຍາດໂຍມເຈົ້າພາບເຈົ້າສັດທາທີ່ໄດ້ມາຮອດແລ້ວ ຢາກມອບຊອງເນາະ ຜູ້ລະເລັກຜູ້ລະນ້ອຍ ຜູ້ລະ 5 ຜູ້ລະ 10 ຕາມມີສັດທາ ວ່າອຸປະໂມທະນາຮອດເຈົ້າພາບເຈົ້າສັດທາ ເປັນກອງຜ້າປ່າສາມັກຄີ ຈຸດປະສົງເນາະ ເພື່ອເຮົາຈະໄດ້ລະດົມທຶນເພື່ອຊ່ວຍເຫຼືອສ້າງພະພຸດທະຮູບຂອງຫໍ ທີ່ວັດ ວັດພູວຽງທອງ ໄຊຍະລາມ ໄກໜ້າເດີທຸກຄົນ ເພື່ອຊ່ວຍພະເດດພະຄຸນທາງນີ້ເນາະ ພະເດດພະຄຸນທ່ານຄຳພອນ ທ່ານສະໂນ ພະສົງ ເພາະວ່າດຽວນີ້ເພິ່ນກຳລັງສ້າງສາທຸຫຼາຍອັນຫຼາຍແນວ ເປັນຕົ້ນກໍຄືພະນອນ ພະພຸດທະຮູບນອນ ພະຫໍ ມີຫໍພິພິທະພັນ ແລ້ວກໍມີກຸຕິ ເໝາະເລີຍ ມາແລ້ວ ເຈົ້າພາບເຈົ້າສັດທາ ອັນນີ້ເພິ່ນສາລະວັດໃຫຍ່ເນາະ ບ້ານນ້ຳຍາງ ສາລະວັດທິດ ຄຳຜິວ ພ້ອມຄອບຄົວບ້ານນ້ຳຍາງ ເພິ່ນກໍມາອຸປະໂມທະນາແລ້ວ ເອົາເປັນຈຳນວນປັດໄຈຢູ່ 100,000 ກີບ ສາທຸ ອຸປະໂມທະນາ ເອົາເລີຍລູກ ບໍ່ເຫັນເລີຍ. ເຈົ້າພາບເຈົ້າສັດທາ ຜູ້ໃດໄດ້ມາຮອດແລ້ວ ເອົາຂຶ້ນເລີຍ ເອົາຂຶ້ນເທິງເລີຍ ມີຈິດໃຈເປັນສັດທາ ແລະ ຂໍອຸປະໂມທະນາ ຈະຖ່າຍກັນບໍ່? ເອົາຮູບມາ ເອົາຮູບມາ ໂດຍ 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 ເອົາຂຶ້ນມາເນາະ ຂຶ້ນມາເນາະ ຂຶ້ນມາເນາະ ໂດຍ.